ມາ ກັບຄືນມາອີກລະ ຈາກທີ່ວ່າບໍ່ເຂົ້າໃຈຢູ່ແລ້ວເນາະ ບາດນີ້ແຮ່ງຊິບໍ່ເຂົ້າໃຈອີກຕື່ມ ເພາະວ່າເຮົາຈະມາຮຽນອັນ Machine Learning ເບິ່ງວ່າເປັນຈັ່ງໃດ. ປະເມີນຕົວເລກເມື່ອກີ້ມັນບໍ່ຖືກເນາະ ຢ່າງເຊັ່ນວ່າຍົກຕົວຢ່າງໃຫ້ເບິ່ງ 1 ເຖິງ 10 ນີ້ເນາະ ເຮົາໃສ່ຕົວນັ້ນ 6.5 ມັນອອກ 300,000 ຖືວ່າບໍ່ຖືກເນາະ. 150,000 ແມ່ນ ລະດັບ 6 ແມ່ນ 150,000 ລະດັບ 7 ແມ່ນ 200,000 ເນາະ. ອັນ Machine Learning ຕົວນີ້ມັນຕົວະເຮົາເນາະ ແປວ່າບໍ່ເຂົ້າໃຈ ເຮົາກໍບໍ່ເຂົ້າໃຈວ່າເປັນຫຍັງມັນຜິດ. ບາດນີ້ເຮົາມາຫາວິທີເຮັດໃຫ້ມັນຖືກເນາະ ມັນຜິດແລ້ວກໍຮຽນໃໝ່ ເຮັດໃໝ່ ບໍ່ເຂົ້າໃຈກໍຢ່າມັນເນາະ. ອັນຕົວໃດທີ່ບໍ່ເຂົ້າໃຈ ອັນນີ້ມັນຍາກແຫຼະ ເຮົາຄິດວ່າມັນນີ້ແຫຼະ ອັນນີ້ເຮົາຊິຕ້ອງຮຽນ ນີ້ ແຕ່ເກົ່າເຮົາໃສ່ສູດລິນເລັກ PDX 6.5 ມັນອອກຢູ່ 300,000 ລະຫວ່າງ 6 ຫາ 8 ຢູ່ນີ້ 6 ນີ້ 150,000 8 ນີ້ 200,000 ຈັ່ງໃດມັນກໍບໍ່ເກີນ 300,000 ຊັ້ນກໍໝາຍຄວາມວ່າຕົວນີ້ມັນຜິດ. ລາວກໍໄປຊອກຫາສູດວິທີເຮັດມາໃໝ່ເນາະ ແລ້ວມັນຕ້ອງໄດ້ໄປ import NumPy ມາກ່ອນ ແລ້ວກໍ lin max ຕົວນີ້ຈາກແຕ່ເກົ່າຫັ້ນ ເຮົາໃສ່ predict polynomial regression ຕົວນີ້ transform np array ເຮົາໃສ່ 6.5 ມັນກໍອອກຄືກັນເນາະ 158,000 ຈຸດໆນີ້ ຫຼືເຮົາມາປັບໃສ່ຕົວນີ້ກໍໄດ້ຄືກັນ lin max lin regression to predict ເນາະ. ດຽວເຮົາຊິລອງຣັນຕົວນີ້ເບິ່ງກ່ອນຊະ. ເອົ້າ ນີ້ມັນກໍອອກມາເທົ່ານີ້ ອັນນີ້ predict poly regression fit transformer 6.5 158,862 ໃກ້ຄຽງເນາະ 6.5 158,000 ບໍ່ຮອດນີ້ 158,000 ຖືວ່າເປັນຕົວເລກສົມເຫດສົມຜົນ. ຄັນວ່າເວົ້າຄວາມເປັນໄປໄດ້ກໍມີໂອກາດຢູ່ 80-90% ເນາະ ທີ່ວ່າມັນຖືກເນາະ. ອັນທີ່ວ່າ 300,000 ນີ້ວ່າບໍ່ຖືກເນາະ ບໍ່ເຂົ້າໃຈເນາະ ກຳລັງຮຽນເຮັດໃໝ່. ຫວັງວ່າມັນຄືຈະຖືກ. ແລ້ວຈົບຄລິບນີ້ເນາະ ດ້ວຍຄວາມງົງໆ ແລ້ວຈະມາຮຽນຮູ້ໃໝ່. ລາກ່ອນ ແລ້ວພົບກັນໃໝ່ໃນໂຄງການ AI ໃຊ້ໄດ້ຕົນເອງ.